ທ່ານຜູ້ຊົມທີ່ເຄົາລົບ, ໃນມື້ນີ້ວັນທີ 21 ມີນາ 2026 ເຊິ່ງເປັນມື້ຄົບຮອບ 80 ປີຂອງວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. ດັ່ງນັ້ນ, ເພື່ອລະນຶກເຖິງຄຸນງາມຄວາມດີອັນລ້ຳເລີດຂອງບັນດາຜູ້ນຳພັກລັດ, ກໍຄືພະນັກງານນັກຮົບປະຕິວັດ, ກໍຄືປະຊາຊົນລາວບັນດາເຜົ່າທີ່ໄດ້ເສຍສະຫຼະຊີວິດເລືອດເນື້ອເພື່ອປະເທດຊາດ. ໃນມື້ນີ້ ວັນທີ 21 ມີນາ 2026 ເປັນມື້ຄົບຮອບ 80 ປີ, ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາກໍຈະມີບົດນຳສະເໜີກ່ຽວກັບການຫວນຄືນມູນເຊື້ອວັນດັ່ງກ່າວມານຳສະເໜີຕໍ່ທຸກທ່ານ. ເພື່ອເປັນການລະນຶກວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ, ພ້ອມທັງລະນຶກເຖິງຄຸນງາມຄວາມດີອັນລ້ຳເລີດຂອງບັນດາຜູ້ນຳພັກລັດ, ພະນັກງານນັກຮົບປະຕິວັດ, ກໍຄືປະຊາຊົນລາວບັນດາເຜົ່າທີ່ເສຍສະຫຼະຊີວິດເລືອດເນື້ອໃນພາລະກິດແຫ່ງການຕໍ່ສູ້ຕ້ານການຮຸກຮານຂອງພວກຈັກກະພັດພາຍນອກ, ຍາດເອົາຄວາມເປັນເອກະລາດແຫ່ງຊາດ, ອຳນາດອະທິປະໄຕໄດ້ຢ່າງສົມບູນຈົນເຖິງທຸກວັນນີ້ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975 ເຊິ່ງກ່ອນນີ້ຄືນຫຼັງ 80 ປີ, ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ຂະບວນການການຕໍ່ສູ້ຂອງປະເທດເຮົາໄດ້ມີມາແຕ່ສະຕະວັດທີ 14, ແຕ່ລະໄລຍະກໍມີການສູ້ຮົບ, ມີການບາດເຈັບ, ເສຍອົງຄະ ແລະ ເສຍຊີວິດ, ແຕ່ບໍ່ດຸເດືອດເທົ່າກັບສົງຄາມຕ້ານຈັກກະພັດຜູ້ຮຸກຮານແຕ່ປີ 1955 ຫາ 1973, ເຊິ່ງໄລຍະນີ້ແມ່ນການຕໍ່ສູ້ຢ່າງດຸເດືອດ. ໃນນີ້ແມ່ນຮຸນແຮງທີ່ສຸດແມ່ນປີ 1964 ຫາ 1973, ເພາະໄລຍະນີ້ພວກຈັກກະພັດຖືວ່າແມ່ນສົງຄາມພິເສດ, ປະຕິບັດຕາມທິດສະດີຈອນເຊິນ ແລະ ນິດເຊິນ. ພວກເຂົາເປີດບັ້ນຮົບຫຼາຍຂະໜາດຄື ບັ້ນຮົບນ້ຳບາກ, ບັ້ນຮົບກູ້ກຽດ, ທະນົງກຽດ, ບັ້ນຮົບລາມເຊີນ 719, ເສັ້ນທາງເລກ 9, ບັ້ນຮົບພູກູດ ຈອມເຫຼັກ, ບັ້ນຮົບທົ່ງໄຫຫີນ, ບັ້ນຮົບເມືອງສຸຍ, ບັ້ນຮົບຜາທີ, ບັ້ນຮົບພູກຸ່ມບວມດົງ ແລະ ອື່ນໆ, ແຕ່ເໜືອເຖິງໃຕ້ຂອງປະເທດລາວ. ເນື່ອງຈາກຈັກກະພັດຜູ້ຮຸກຮານໄດ້ປະຕິບັດທິດສະດີສົງຄາມພິເສດໃສ່ສາມປະເທດອິນໂດຈີນ, ໂດຍສະເພາະຢູ່ລາວຢ່າງຮຸນແຮງນັ້ນ, ຄົນລາວ, ຊາດລາວ, ເຊິ່ງບໍ່ຍອມຕໍ່ການກົດຂີ່ຂົ່ມເຫງ, ນາບຂູ່ ແລະ ຫວັງດັບສູນເຊື້ອຊາດລາວຂອງຕ່າງຊາດ, ຈຶ່ງໄດ້ພ້ອມກັນລຸກຮືຂຶ້ນຕໍ່ສູ້ຢ່າງພິລະອາດຫານ, ກ້າແກ່ນ, ບໍ່ຍອມຈຳນົນ, ບົນພື້ນຖານການນຳພາຂອງພັກປະຊາຊົນລາວ ແລະ ຄະນະລັດຖະບານແນວລາວອິດສະຫຼະ, ກໍຄືແນວລາວຮັກຊາດໃນເວລານັ້ນ. ແນ່ນອນ, ການຕໍ່ສູ້ກໍຕ້ອງມີການບາດເຈັບ ແລະ ເສຍຊີວິດ. ສະນັ້ນ, ບັນດານັກຮົບ ກໍຄືພໍ່ແມ່ປະຊາຊົນລາວບັນດາເຜົ່າທີ່ເສຍອົງຄະຢູ່ບັນດາສູນອົງຄະ ກໍແມ່ນຜູ້ໜຶ່ງທີ່ເປັນນັກກູ້ຊາດ ເພື່ອຍາດເອົາຄວາມເປັນເອກະລາດ ດ້ວຍຄວາມຈົງຮັກພັກດີຕໍ່ຊາດ, ຕໍ່ພັກ, ລັດຖະບານ. ຍ້ອນແນວນັ້ນ, ບັນດາສະຫາຍຈຶ່ງໄດ້ເກີດມີການບາດເຈັບ, ເສຍອົງຄະ, ເສຍຊີວິດ ຄືທີ່ເປັນຢູ່ໃນປັດຈຸບັນ. ເຊິ່ງຕະຫຼອດໄລຍະແຫ່ງການຕໍ່ສູ້ອັນລະອິດລະອ້ຽວ ແຕ່ມີກຽດສະຫງ່າງາມຂອງພັກປະຊາຊົນປະຕິວັດລາວ, ລັດຖະບານລາວອິດສະຫຼະໃນເມື່ອກ່ອນ, ເຊິ່ງປັດຈຸບັນພັກປະຊາຊົນປະຕິວັດລາວ ແລະ ລັດຖະບານ ກໍໄດ້ຖືສຳຄັນການເອົາໃຈໃສ່ເບິ່ງແຍງບັນດານັກຮົບປະຕິວັດທີ່ຖືກບາດເຈັບເສຍອົງຄະ. ຍ້ອນແນວນັ້ນ, ລັດຖະບານຈຶ່ງໄດ້ອອກດຳລັດຮັບເອົາວັນທີ 21 ມີນາ 1946 ເປັນວັນຜູ້ເສຍອົງຄະ ແລະ ຜູ້ເສຍຊີວິດ ເກີດຂຶ້ນຍ້ອນການຕໍ່ສູ້ເພື່ອຄວາມເປັນເອກະລາດຂອງຊາດ ແລະ ປະເທດຊາດ. ນັບແຕ່ນັ້ນມາ, ພັກ, ລັດຖະບານກໍໄດ້ພະຍາຍາມສ້າງເງື່ອນໄຂຄວາມສະດວກໃຫ້ຜູ້ເສຍອົງຄະ, ໄດ້ສ້າງສູນເສຍອົງຄະຂຶ້ນ ເພື່ອເຕົ້າໂຮມເອົາຜູ້ເສຍອົງຄະມາຢູ່ໃຫ້ເປັນເອກະພາບ ເພື່ອສະດວກໃນການເບິ່ງແຍງ. ສຳລັບຜູ້ເສຍສະຫຼະຊີວິດ, ພັກລັດກໍໄດ້ສ້າງອະນຸສອນເພື່ອລະນຶກເຖິງ ເປັນຕົ້ນ ອະນຸສາວະລີ ແລະ ປ່າຊ້ານັກຮົບນິລະນາມຂຶ້ນຢູ່ແຕ່ລະຈຸດ ທັງພາກເໜືອ, ພາກກາງ ແລະ ພາກໃຕ້ ເພື່ອໃຫ້ຄົນຮຸ່ນຫຼັງໄດ້ເຄົາລົບບູຊາ ແລະ ສຶກສາເປັນບົດຮຽນ.